ເຄ ພໍ່ແມ່ພີ່ນ້ອງເອີຍ ເປີດພາບມາ ຢູ່ກັບອ້າຍວົງຄືເກົ່າພີ່ນ້ອງເອີຍ ແລ້ວກະຢູ່ກັບນ້ອງທະວົງພີ່ນ້ອງ ນ້ອງຊາຍຂອງນ້ອງທະວີພີ່ນ້ອງເນາະ. ສະບາຍດີເດີ. ເຫັນອ້າຍນົບເບື້ອງດຽວ ນ້ອງສະໜຸກເບື້ອງດຽວມັນບໍ່ໄດ້ ອ້າຍນົບບໍ່ໄດ້. ອ່ະ ອ້າຍວົງ ຖາມເລີຍ ຢາກຖາມອີ່ຫຍັງນ້ອງ ສຳພາດເລີຍ. ອ່ະ ເອົາລອງ ເອົາໃສ່ໃຫ້ນ້ອງເພິ່ນ. ເພາະວ່າທາງບ່າວເຈັບກໍຊື້ນີ້ແຫຼະ ຄືເຫັນ ດຽວຊິແກະໃຫ້ເບິ່ງພີ່ນ້ອງເອີຍ ວ່າມີຫຍັງແດ່. ເຄື່ອງ ຖືວ່າບ່າວເຈັບກັບບ່າວວົງເນາະ ໄປຊື້ມາ ຊື້ ກໍຄືເຫັນໃນຄລິບບ່າວວົງ ແລະ ຄລິບບ່າວເຈັບນີ້ ຕໍ່ຈາກຄລິບບ່າວວົງ. ໂດຍ ແລ້ວກໍມາມອບເຄື່ອງພີ່ນ້ອງເອີຍ. ໂດຍ ລາຍລະອຽດເປັນແນວໃດ ໃຫ້ພໍ່ແມ່ພີ່ນ້ອງເຂົ້າໄປເບິ່ງຊ່ອງອ້າຍວົງພີ່ນ້ອງນະ ເພາະວ່າເຮົາຊື້ເທົ່າໃດເທົ່າໃດ ກະລວມໆເປັນເງິນກະ 930,000 ກີບ ປະມານນັ້ນ. ກໍຊິມີຫຼາຍອັນຫຼາຍແນວເນາະ ແຕ່ແກະເບິ່ງວ່າມີຫຍັງແດ່. ມີຫຍັງແດ່ ແລ້ວກໍຊິໃຫ້ນ້ອງເພິ່ນ ໂດຍ ເນາະ ແກະໃຫ້ນ້ອງເລີຍບໍ່? ແລ້ວກໍນີ້ ໃຫ້ອັນນີ້ເຂົ້າມາ ເຂົ້າມາເບິ່ງ. ໂດຍ ໂດຍ ຜູ້ນີ້ດູແລ. ໂອ້ ເປັນຜູ້ໃດນີ້? ເອື້ອຍຫຼືເປັນຜູ້ໃດ? ບໍ່ແມ່ນ ນ້າສາວ. ນ້າສາວເພິ່ນບໍ່? ມາດູແລ. ໂອ້ ລາວຫັ້ນ ສະບາຍດີເດີ. ສະບາຍດີເດີ ສະບາຍດີ. ນ້ອງເພິ່ນກໍຄົນຢູ່ທົ່ງຫວາຍເດ້. ໂອ້ ຜູ້ນັ້ນບໍ່? ແມ່ນ ແມ່ນ ມາເອົາຜົວຢູ່ນີ້ ແລ້ວກໍນີ້ແຫຼະ ດູແລນ້ອງທະວົງເພິ່ນ. ນ້ອງທະວົງກໍຄືຮູ້ຫັ້ນແຫຼະ ບໍ່ມີພໍ່ບໍ່ມີແມ່ເດ້. ໂອ້ ໂດຍ. ພໍ່ຫາກະເສຍໃໝ່ໆ ຫວ່າງເດືອນໜຶ່ງນີ້. ໂອ້ຍເນາະ. ບໍ່ໄດ້ໃຫ້ແກະກໍໄດ້ ແກະເບິ່ງມີຫຍັງແດ່. ເບິ່ງ ມີແຕ່ເຄື່ອງທີ່ ໂດຍ ອັນນີ້ທາງຜູ້ໃຫຍ່ ເປັນເງິນຂອງອ້າຍເຄນນີຄືເກົ່າຫັ້ນແຫຼະ ທີ່ຝາກໃຫ້ນ້ອງທະວີ ວ່າຊິເຮັດອັນນີ້ແຫຼະ. ແຕ່ວ່າບໍ່ເຈັບກໍເອົາເງິນມາຊື້ກ່ອນ ວິກໜ້າຈັ່ງວ່າກັນ. ໂດຍ ໂອ້ ນີ້ ເອະ ຮູ້ບໍ່ນີ້ມັນຫຍັງ? ເຮັດເພື່ອຫຍັງນີ້? ເພື່ອຂົ້ວຜັກ. ຂົ້ວຜັກຂົ້ວໄຂ່. ເອີ ຂົ້ວໄຂ່. ໂດຍ. ໂດຍ ໂດຍ ເອົາ ຕົວນີ້ເດ້ ປະທານ. ເຮັດກິນຜັກ. ໂດຍ ພາເຂົ້າ ເດີລູກເດີ. ຈົກນ້ຳ. ຈົກນ້ຳ. ອັນນີ້ຈອກ. ຈອກ ເອີ ຮູ້ເບິດ ອ່ານ. ໂອ້ ບ່ວງ ຊ້ອນ ພາສາໄທ ຈອກ. ຕັ້ງລົດ ໝໍ້ ປະທາງໜ້າກໍໄດ້ເດີ. ຫວດ. ຫວດ. ອັນນີ້ຫວດ. ຫວດ ໂດຍ ແລ້ວກໍມີໝໍ້ໜຶ້ງຢູ່ຫັ້ນ. ໂດຍ ໝໍ້ໜຶ້ງຫ້ອງ. ລະວັງເດີມີດ. ມີດ. ໄປ ຕອນຊື້ຮູ້ສຶກວ່າຊື້ຫຼາຍ. ຂຽງ ເບິດແລ້ວບໍ່? ຍັງ. ອັນນີ້ຈອກແມ່ນບໍ່? ແມ່ນ. ເຂົາເອີ້ນວ່າຫຍັງອ້າຍ? ຕະຫຼິວບໍ່? ຕະຫຼິວ ຕະຫຼິວ. ເກືອ ແປ້ງນົວ ແປ້ງນົວໃຫຍ່. ແປ້ງນົວລຸ້ນໃຫຍ່. ແລ້ວກໍຕົວນີ້ອີກ ນີ້ ແກະເລີຍ ແກະແລ້ວກໍ ຕາມທີ່ອ້າຍເພິ່ນໃຫ້ບ່າວເຈັບຊື້ພີ່ນ້ອງເອີຍ. ໂອ້ໂຫ ໂອ້ ມີ ນີ້ມີ ກິນຈັກມື້ນີ້? ກຸ້ງຈັກມື້? ບໍ່ຈັກຊິວ່າ ຕາມເຄີຍກິນສ່ຳນັ້ນເລີຍ. ເຮົາບໍ່ເຄີຍຊື້ກິນ. ບໍ່ເຄີຍຊື້ກິນ. ບໍ່. ປັດໂທ້ ຊື້ຕັ້ງແຕ່ເປັນຫ່ອແມ່ນບໍ່? ບໍ່ໄດ້ຊື້ເປັນແກັດເນາະ ແຕ່ວ່າເຄີຍ ຕົວນີ້ນີ້ ນີ້ນ້ຳປາ. ນ້ຳປາ ຮູ້ຢູ່ບໍ່ວິທີກິນ? ບໍ່ຮູ້ດອກ ເຮົາບໍ່ເຄີຍ. ໂອ້ ຜູ້ນີ້ເປັນແມ່ລ້ຽງເນາະ. ແມ່ລ້ຽງ ສ່ຳແມ່ເລີຍ. ເອີ ເອົ້າ ແຕ່ອາຍຸຍັງນ້ອຍເດ້ 21 ປີ. ອັນນີ້ຖ້ວຍ. ຖ້ວຍ ປົງຫັ້ນ ໂດຍ. ນີ້ໝາກເຜັດ. ໝາກເຜັດ. ເກືອກັບແປ້ງນົວ. ເກືອກັບແປ້ງນົວ ສະແດງວ່າແປ້ງນົວມີຊອງ ປະຢູ່ຫັ້ນແຫຼະ. ແລ້ວກໍມີໄຂ່. ຕົວນີ້ ໄຂ່ ມັນໄຂ່. ໄຂ່. ໄຂ່ ຈັກມື້? ເອົາ ອ້າຍວົງນັ່ງແດ່. ແລ້ວກະນົບມື ແລ້ວກະຊິຖ່າຍຮູບໄວ້. ໂດຍໆ ເອົາພະນົມມືນະ ນົບມືນະ. ໂດຍ ພະນົມມືນະ ໜຶ່ງ ສອງ ໂອເຄ ໄດ້ແລ້ວ. ກະຊິຖາມນ້ອງທະວົງ ຈັ່ງໃດເຫັນແບບນີ້ ດີໃຈບໍ່? ດີໃຈ. ເຄີຍຮັບແບບນີ້ບໍ່ລູກ? ບໍ່. ບໍ່ເຄີຍຮັບຈັກເທື່ອເນາະ. ແມ່ນ. ໂຕນີ້ຖືວ່າຄັ້ງແລກໃນຊີວິດຂອງນ້ອງເພິ່ນເນາະ ທີ່ໄດ້ຮັບການຊ່ວຍເຫຼືອ ກໍຖືວ່າດີໃຈແຮງບໍ່ລະ? ດີໃຈ. ຄັນບໍ່ດີໃຈນີ້ ບ່າວເຈັບຊິເອົາເມືອຄືນໄດ໋ນີ້ ຊິໄດ້ເຕັມຖົງໄດ໋ນີ້. ໂດຍ ມື້ໜ້າເດີ ອ້າຍມາມື້ໜ້າ ແລ້ວຊິມາຮັບເອົານ້ອງ ແລ້ວກະໄປຊື້ເຄື່ອງ. ຕາມແຜນກັບບ່າວເຈັບຫັ້ນ ລວມກັນແລ້ວ ກັບບ່າວເຈັບວ່າຊິຊື້ເຄື່ອງມາໃຫ້ເລີຍ ຕັ້ງແຕ່ວ່າບໍ່ຮູ້ເບີເນາະ. ໂດຍ ບໍ່ຮູ້ວ່າຂະໜາດໃສ່ນ້ອຍໃສ່ໃຫຍ່ຈັ່ງໃດ ເຮົາກໍເລີຍບໍ່ຈັກຊິຊື້ມາໃຫ້ ຢ້ານບໍ່ພໍດີ. ແຕ່ວ່າມັນຊິຍາກ ຊື້ບໍ່ພໍດີ ແລ້ວຊິເອົາໄປປ່ຽນຄືນ ມັນຊິຫຍຸ້ງຍາກເນາະ. ໂດຍ ມີແຕ່ວ່າມື້ໜ້າ ຖ້າບ່າວເຈັບວ່າງ ແລ້ວກໍຊິມາຮັບເອົານ້ອງ ແລ້ວກໍໄປເລືອກເບິ່ງເອງເນາະ. ໂດຍ ເພິ່ນມັກແບບໃດ ຊື້ໂຕນັ້ນເລີຍ. ຊິຊື້ສົ້ງສອງໂຕ ເສື້ອສອງໂຕ ແລ້ວກໍເກີບອີກ. ໂດຍ ໃຫ້ໃສ່ເດີ. ເກີບ. ໂດຍ ແຕ່ວ່າງົບປະມານທີ່ວ່າມີແລ້ວເນາະ ບ່າວເຈັບເນາະ. ມີຢູ່ ມີຢູ່. ເປັນຂອງອ້າຍເພິ່ນຫັ້ນແຫຼະ ອ້າຍເຄນນີ້ ເຈົ້າດຽວກັນນີ້ເນາະ. ໂດຍໆ ອ້າຍເຄນນີ້ກໍເພິ່ນກໍຊ່ວຍເຫຼືອເນາະ ຜ່ານບ່າວເຈັບຫັ້ນແຫຼະ. ມີຫຍັງຢາກລົມກັບເພິ່ນບໍ່? ຢາກເວົ້າກັບເພິ່ນບໍ່? ກັບຜູ້ເພິ່ນໃຫ້ເຄື່ອງໃຫ້ຂອງນີ້ ຂອບໃຈເພິ່ນກໍໄດ້. ຮູ້ສຶກຈັ່ງໃດລະ? ເອົາເວົ້າເລື່ອງ ມັນເປັນຈັ່ງໃດໃນຄວາມຮູ້ສຶກຫັ້ນນະ ທີ່ເຫັນເຄື່ອງແບບນີ້? ເອົາ ໃຫ້ຜູ້ນີ້ເວົ້າແທນ ຫຼືວ່າ ຮູ້ສຶກເສຍໃຈ. ແນວໃດລະ ຮູ້ສຶກແນວໃດ? ດີໃຈ. ດີໃຈແຮງ. ໂດຍ ດີໃຈແຮງ. ຕື່ນເຕັ້ນບໍ່? ຄິດວ່າ ໂຕນີ້ນີ້ ບໍ່ເຄີຍໄດ້. ບໍ່ເຄີຍໄດ້ເນາະ. ດີໃຈ. ນີ້ຄືຄັ້ງແລກທີ່ໄດ້. ໂດຍ ຄັ້ງແລກໃນຊີວິດເນາະ. ໂດຍ ຈາກການຊ່ວຍເຫຼືອ. ຄິດວ່າເຄື່ອງທັງໝົດຈັ່ງຊີ້ນີ້ ມັນຈຳເປັນບໍ່? ຈຳເປັນສ່ຳໃດລະ? ຈຳເປັນຕ້ອງໄດ້ໃຊ້ບໍ່? ຈຳເປັນ. ໂດຍ ເຄີຍ ຈຳເປັນຕ້ອງໄດ້ໃຊ້. ຈຳເປັນຕ້ອງໄດ້ໃຊ້ເນາະ ໃນຄົວເຮືອນ. ແຕ່ວ່າໂຕນີ້ລະວັງ ໂຕນີ້ຕ້ອງລະວັງເດ້ ເດັກນ້ອຍນີ້. ເຂົ້າແທ້ນະ. ໂອ້ ສ່ວນນັ້ນແມ່ນອີ່ຫຍັງ? ໝາກເຜັດບໍ່ໂຕນັ້ນ? ໝາກເຜັດ. ໝາກເຜັດແຫ້ງກໍຊິກິນໃຫ້ຕຳຫຼາຍໆຖ້ຽວຢູ່ ຢາກເປັນເດືອນພຸ້ນເດ້. ເບິ່ງ ເປັນກິໂລບໍ່? 30 ພັນ. ໜ້າຊິເກືອບຫຼາຍເຕີບເລີຍຫະ. ແປ້ງນົວນີ້ຊິຊື້ຖົງໃຫຍ່ ແຕ່ວ່າມັນບໍ່ມີ. ແມ່ນ ຢູ່ຮ້ານມັນເບິດເນາະ ກໍຈະໄດ້ແບບນັ້ນກັບແບບປະສົມເນາະ ສອງຢ່າງ. ຊິຊື້ແບບ ຢາກຊື້ໂຕໃຫຍ່ເລີຍນະ ສະບາຍແບບກິນດົນເລີຍ. ເພາະວ່າແປ້ງນົວມັນສຳຄັນ ຖາມວ່າສຳຄັນກວ່າເກືອບໍ່? ເກືອ ແຕ່ວ່າມັນບໍ່ແພງ ຊື້ຢູ່ນີ້ກໍໄດ້ ຖ້າເຮົາມີເງິນ ແຕ່ວ່າຢາກຊື້ແປ້ງນົວໄວ້ ກໍເລີຍຕຳແຈ່ວຕຳຈຸເນາະ. ມີຂອງຢູ່ຂອງກິນ. ເພາະວ່າຜັກກໍ ສວນຜັກກໍ ຄືນ້ອງເພິ່ນກໍໄດ້ເຮັດຢູ່. ສວນຜັກ ແມ່ນຢູ່. ໂດຍ ແນ່ ນີ້ເດ້ນີ້ເນາະ. ພໍແລ້ວໂຕນີ້ມາຂົ້ວມາຫຍັງໃສ່ກັນເນາະ ວ່າຊັ້ນເນາະ. ໂດຍ ກໍຊິຄິດວ່າໜ້າຊິກຸ້ມຢູ່. ຫຼາຍມື້ເຕີບຢູ່ດອກ. ນ້ອງທະວີບໍ່ໄດ້ມາບໍ່? ບໍ່. ມື້ນີ້ບໍ່ໄດ້ມາເນາະ ບໍ່ໄດ້ມາຫານ້ອງເພິ່ນ. ໂອ້ ມີອ້າຍເພິ່ນອີກບໍ່? ເອື້ອຍ ຢູ່ລຸ່ມ ຢູ່ເຮືອນລຸ່ມເດ້ ຢູ່ກັບ ພໍດີນ້ອງສາວເພິ່ນກໍຢາກຍ້າຍມາຢູ່ນີ້ຄືກັນ. ໂຕນີ້ແມ່ນເຮືອນຂອງໃຜນີ້ ໂຕນີ້? ເຮືອນຂອງປູ່ຍ່າ. ປູ່ຍ່າເນາະ. ແມ່ນ ແຕ່ວ່າພໍ່ເພິ່ນເອົາເມຍໃໝ່. ໂດຍ ກໍເລີຍພໍ່ເພິ່ນກໍເສຍ. ເສຍໂຕແລ້ວເນາະ. ໂດຍ ກໍເລີຍຢາກຍ້າຍມາຢູ່ນີ້ອີກ. ຍັງແຕ່ລູກ. ໂດຍ ພໍ່ເຖົ້າກໍ ໂອ້ ບໍ່ໄດ້ຊື້ແນວຝາກໃຫ້ພໍ່ເຖົ້າ ເບິ່ງ. ໂອ້ຍ ວ່າກໍມາດ່ວນແດ່ເນາະ ບໍ່ເຈັບເນາະ. ແມ່ນ ມັນຢາກມືດຢາກຄ່ຳແລ້ວເດ້ ເພາະວ່າເຮົາອອກສວຍ. ສ່ຳນີ້ກໍພໍແລ້ວ. ກໍຖືວ່າ ໄດ້ບໍ່ສ່ຳນີ້? ໄດ້ແລ້ວ. ໂອເຄແລ້ວເນາະ. ໂອເຄ. ແຕ່ເງິນທີ່ເຫຼືອກໍຊິເກັບໄວ້ ອ້າຍເພິ່ນຝາກເງິນມາໃຫ້ 100 ຫຼຽນ ໃຫ້ນ້ອງທະວີ ແຕ່ວ່ານ້ອງເພິ່ນ ແບບນ້ອງທະວີກໍບໍ່ດ່ວນ ເພາະວ່າເຮົາຊື້ເຂົ້າໃຫ້ແລ້ວເດ້. ໃຫ້ນ້ອງເພິ່ນກໍຊື້ເຂົ້າໃຫ້ບັດນີ້ ກັບມື້ນັ້ນນະ ກໍເລີຍແບບມັນບໍ່ດ່ວນ ນ້ອງທະວີກໍເອົາເງິນນີ້ມາຊື້ຕົວນີ້ກ່ອນ ແລ້ວກໍຊິແທນໃຫ້ນ້ອງທະວີຄືເກົ່າ. ໂດຍໆ ເອົ້າ ກໍຖືວ່າໄດ້ມາຮອດມາເຖິງເນາະ ສະພານບຸນມາຮອດແລ້ວເນາະ. ຖືວ່າຝາກເຖິງເພິ່ນຫັ້ນແຫຼະ ຜູ້ໃຫຍ່ໃຈບຸນ ເຖິງອ້າຍເຄນີ ເພິ່ນກໍຖືວ່າສິ່ງທີ່ເພິ່ນຢາກໃຫ້ເນາະ ກໍຖືວ່າໄດ້ມາມອບມາສົ່ງເຖິງເຮືອນເຖິງຊານເຖິງທີ່ເນາະ. ແມ່ນໆ ນ້ອງເພິ່ນກໍໄດ້ຮັບແລ້ວ ຕົວນີ້ຖືວ່າເປັນບຸນແລ້ວ ໄດ້ເກີດຜົນແລ້ວເນາະ. ໄດ້ ຍັງແຕ່ຫັ້ນແຫຼະ ສົ້ງເສື້ອຫັ້ນແຫຼະ. ຍັງແຕ່ສົ້ງເສື້ອ ແມ່ນ. ຢາກໄດ້ແບບໃດສົ້ງເສື້ອ ເອົາເບິ່ງ ຄິດຢາກໄດ້ເສື້ອແນວໃດລະ? ເອົາ ເສື້ອຂາວ. ເວົ້າເບິ່ງ ເສື້ອນັກຮຽນບໍ່? ແມ່ນ. ໂອ້ ໄປເຂົ້າໂຮງຮຽນບໍ່? ແມ່ນໆ ເຂົ້າ ມ.1 ມ.1 ແລ້ວບໍ່? ພຸ້ນ ໄປຮຽນຢູ່ບ້ານຈຸງຮຸງພຸ້ນ. ໂອ້ ໄປນຳກັນ ຈຸງຮຸງເນາະ. ເຮັດຈັ່ງໃດລະ ເຮົາໄປນີ້ ໄປຈັ່ງໃດ? ຂີ່ລົດ. ຂີ່ລົດໄປນຳເຂົາບໍ່? ຂີ່ລົດນຳໃຜເດ? ເອື້ອຍ. ໂອ້ ເອື້ອຍເນາະ. ເອື້ອຍ. ຫັ້ນລົດເພິ່ນແຕ່ມັນໄປ. ໂອ້ ລົດອີ່ຫ່າງຫັ້ນບໍ່? ໂດຍ. ໂອ້ ມໍເຕີໄຊຫ້າງເພິ່ນ. ໂອ້ຍເນາະ ກໍບໍ່ ຢາກໄດ້ເຄື່ອງຊຸດນັກຮຽນບໍ່ລູກ? ແມ່ນ. ເອີ ຊຸດນັກຮຽນ. ຖືວ່າມີແຕ່ຕັ້ງໄດ້ແລ້ວຊິຮຽນບໍ່? ຊິຮຽນໜັງສືບໍ່ ຫຼືວ່າຊິຕັ້ງໃຈຮຽນບໍ່? ຄັນໄດ້ເຄື່ອງນະ ເອົາເບິ່ງ ຮັບປາກເພິ່ນເບິ່ງ ຜູ້ໃຫຍ່ໃຈບຸນ. ຕັ້ງໃຈຮຽນ ຕັ້ງໃຈຮຽນ. ໂດຍ. ຕັ້ງໃຈເດ້ ບໍ່ຂາດໂຮງຮຽນເດີລູກເດີ. ໂດຍ. ຕອນນີ້ຮຽນເກັ່ງແລ້ວບໍ່ ຫຼືວ່າບໍ່ເກັ່ງ? ຖາມຄວາມຈິງ ເວົ້າຄວາມຈິງ. ເກັ່ງບໍ່? ບໍ່. ບໍ່ເກັ່ງ. ຍັງບໍ່ເກັ່ງ. ໂດຍ. ແຕ່ວ່າພະຍາຍາມໃຫ້ມັນໄດ້ກວ່ານີ້ເດີ ພະຍາຍາມໃຫ້ມັນເກັ່ງກວ່ານີ້. ຕົວຢ່າງວ່າອັນດັບທີ 25 ໃຫ້ມັນໄດ້ 22 23 ຊະ. ຂຶ້ນເລື້ອຍໆເນາະ ດີຂຶ້ນເນາະ. ໂດຍ. ເພາະວ່າເພິ່ນສົ່ງເສີມເດ້. ຍ່າເພິ່ນກໍອາບນ້ຳພີ່ນ້ອງພຸ້ນ. ບໍ່ຢາກທັກປານໃດ ແກ້ເສື້ອ. ເພາະວ່າອັນນັ້ນເດ້ ຈັກໜ້ອຍຕິດເລື່ອງ. ເຄື່ອງນັກຮຽນ ໂດຍ ນັກຮຽນກໍຊິໄດ້ໃໝ່ແລ້ວເນາະ ກໍໃຫ້ຕັ້ງໃຈ ເອົາໃຈໃສ່ຕື່ມນະລູກເດີ. ໂດຍ. ໂດຍ ໂດຍ. ໄປຮຽນຫັ້ນແຫຼະ ສຳຄັນເນາະ ບໍ່ຂາດໂຮງຮຽນ. ຕັ້ງໃຈຮຽນ ມັນກໍໄລ່ໄປເອງດອກເນາະ. ໂດຍ. ຝຶກເອົາເດ້ ຢາກເກັ່ງກໍຝຶກເອົາເນາະ ເກີດກໍເຮົາຝຶກດອກ ເປັນຕ້ອງ ແລ້ວກໍດູເອົາ ດູເຮັດດູອັນນັ້ນ. ຢາກຮູ້ອີ່ຫຍັງຖາມນີ້ ອາຈານ. ອາຈານ ອາຈານຮູ້ ດຽວນີ້ກໍຮູ້ເບິດແຫຼະເນາະ ກໍຮູ້ກັນນະ ຄູອາຈານເຮົາ. ຄູອາຈານນີ້ຮູ້ກັນເບິດນະ. ຕົວໃດຫຼານຊ່ອຍໄດ້ເນາະ. ໂດຍ. ເຂົາກໍແກັກໆ ນີ້ ຫົດນ້ຳໜໍ່ໄມ້ ເຄີຍຫົດບໍ່ ຜັກກັນລູກ? ເຄີຍ. ໂດຍ. ຕື່ນແຕ່ເຊົ້າຈະຫົດຜັກເດີ. ໂດຍ. ເຮັດວຽກເຮັດງານຊ່ອຍອັນນີ້. ມີແຕ່ວ່າຊິມອບໃຫ້ນ້ອງເພິ່ນໃຊ້ຍາມໄປໂຮງຮຽນນະ ຊື້ກິນຊື້ຢາກ. ໂດຍ ໂດຍ. ອ່ະ ມອບໃຫ້ແດ່. ນີ້ ເພິ່ນກໍມອບໃຫ້ອີກນີ້ 100,000 ກີບອີກເນາະ. ໂດຍ. ໂດຍ. ນີ້ ນອກຈາກຕົວນີ້ແລ້ວ ກໍຍັງໄດ້ເງິນໄປໂຮງຮຽນ. ໂດຍ ນາງເອກ ອ້າຍບໍ່ເຫັນ. ແລ້ວກໍຊິໃຫ້ນີ້ອີກ ຊື້ແນວກິນແນວຢາກ. ໂດຍ ໂດຍ. ມອບຕື່ມອີກເດີ. ໂດຍ. ໄດ້ອີກ 100,000 ກີບເດີ. ຂອບໃຈຫຼາຍໆ. ອີ່ຕົນພີ່ນ້ອງ ແຕ່ກໍບໍ່ຮູ້ວ່າຊິເວົ້າແນວໃດ ແລ້ວກໍສະແດງແບບໃດໃຫ້ຮູ້ ແລ້ວເບົາເຈັບ ບໍ່ຈັກຊິເວົ້າແບບໃຫ້ອີ່ຕົນຫັ້ນນະ ແຕ່ວ່າໃນໃຈກໍເຮົາອີ່ຕົນ. ກໍບໍ່ຮູ້ວ່າຊິເອົາຄຳເວົ້າຕົວໃດມາທົດແທນເນາະ. ແຕ່ວ່າໃນໃຈເຮົາເຫັນນີ້ກໍອີ່ຕົນເພິ່ນ ເພາະວ່າເດັກນ້ອຍຊ່ຳນັ້ນນີ້ກໍຂາດຄວາມອົບອຸ່ນຫັ້ນນະເນາະ ຂາດຜູ້ປົກຄອງຫັ້ນນະ ພໍ່ແມ່ຜູ້ທີ່ວ່າເສົາຫຼັກຂອງຄອບຄົວ ກໍບໍ່ຮູ້ວ່າຊິໄປທາງໃດ ກໍມີແຕ່ເພິ່ນເນາະ. ຕ້ອງຂອບໃຈອາຫຼາຍໆ ທີ່ດູແລນະ ຂອບໃຈຫຼາຍ. ເພິ່ນກໍດູແລຜ່ານບ່າວເຈັບເນາະ ມາເປັນສະພານບຸນນີ້ແຫຼະ ມາຈຸນເຈືອຊ່ຳທີ່ເພິ່ນເຮັດໄດ້ເນາະ. ຖືວ່າເປັນບຸນຫຼາຍແທ້ໆເດ້ເນາະ. ແມ່ນ ຍາກຫຼາຍຊິໄດ້ຊ່ຳນີ້ ຢູ່ບາງທີບົດບາດມັນມີແຕ່ຄົນ ກໍມີຫຼາຍຄົນເນາະ ທີ່ຍາກຈົນ ແຕ່ວ່າກໍຍັງບໍ່ໄດ້ຮັບການຊ່ວຍເຫຼືອ ກໍມີແຕ່ນ້ອງເນາະ. ໂດຍ ກໍມີຄວາມ ພິເສດ ແລ້ວກໍຂາດເຂີນແທ້ໆເນາະ. ແມ່ນ ແລ້ວກໍນ້ອງກໍເປັນຕາອີ່ຕົນອີ່ຫຼີ ເຮົາຈຶ່ງຊ່ອຍ. ຖາມວ່າຄົນທຸກຫຼາຍບໍ່ ມັນກໍຫຼາຍພີ່ນ້ອງ ແຕ່ວ່າເຮົາກໍເລືອກທີ່ແບບວ່າເຮົາອີ່ຕົນຫຼາຍທີ່ສຸດນະ. ສົງສານທີ່ສຸດ ເພາະວ່າເນື່ອງຈາກ ສະບາຍດີເດີ ຜູ້ອັນນີ້ ພໍ່ແມ່ເພິ່ນ ນັ້ນ ເຫັນບໍ່? ສະບາຍດີເດີ. ໂດຍ ແບບເຫັນເຮົາເບື້ອງດຽວນີ້ ເຮົາເບື້ອງໜຶ່ງຈັບໂທລະສັບ. ໂດຍ ມາທາງນີ້ ນັ່ງທາງນີ້. ໂດຍ ນີ້ ຫຼານບໍ່ນີ້? ຫຼານ. ນີ້ ເພິ່ນມາເອົາເຄື່ອງ ຜູ້ໃຫຍ່ໃຈບຸນນີ້ ເພິ່ນມາມອບເຄື່ອງໃຫ້ຫຼານເດີ ເພື່ອໃຫ້ທັງແມ່ໄດ້ເພື່ອເຮັດຢູ່ເຮັດກິນສູ່ຫຼານກິນນີ້ແຫຼະ ໃນຈຸນເຈືອໃນຄອບຄົວນີ້ ຫຼາຍອັນໃຊ້ເປັນປະໂຫຍດເບິດ ມີແຕ່ຮັກສາ. ນີ້ ໃຊ້ນີ້ກໍວ່າເຮົາຮັກສາມັນກໍດົນເຕີບໄດ໋ນີ້ ຫຼາຍປີໄດ໋ນີ້ ເຄື່ອງທັງຫຼາຍນີ້ແຫຼະ. ຂວດຊື້ໃຫ້ເດີ ຂວດກໍມີໃໝ່ແລ້ວ. ຢ່າເຮັດຄືຂວດມື້ນັ້ນ ດຳເບິດ. ແມ່ນ ດຳອີ່ຫຼີຫຼໍ. ສ່ຳເຮືອນບໍ່ເຈັບຄືກັນພີ່ນ້ອງເອີຍ ສ່ຳກັນ. ອ້າວ ຖືວ່າກໍໄດ້ຮັບຮອຍຍິ້ມເນາະ ໄດ້ມີຄວາມສຸກກັນໄປ ຜູ້ມອບກໍມີຄວາມສຸກ ຜູ້ຮັບກໍມີຄວາມສຸກ. ດີໃຈບໍ່? ເອົ້າ ເວົ້າກັບເພິ່ນເບິ່ງ ດີໃຈຈັ່ງໃດ? ຮູ້ຈັກບໍ່ ຜູ້ທີ່ຝາກເງິນມາໃຫ້ ເຄີຍລົມຊາຍມື້ນັ້ນ? ໂອ້ ອ້າຍເຄນນີເດີ. ໂດຍ ບໍ່ຮູ້ຊື່ຫັ້ນ ບໍ່ຈື່ ຊື່ອ້າຍເຄນນີ່. ເຄນນີ່. ໂດຍ ບໍ່ຈື່. ເຄີຍເຫັນນະວ່າໜ້າເພິ່ນ? ເຄີຍ. ເຄີຍເນາະ. ເທື່ອໜຶ່ງຫັ້ນແຫຼະ. ໂດຍ ເຄີຍເຫັນໃນລົມສາຍເທື່ອໜຶ່ງ. ແລ້ວກະ ດີໃຈຫຼາຍ ຜູ້ໜຶ່ງເດ້ ຜົວນ້ອງ. ໂອ້ຍ ຍັງຊິແຕກບໍ່ໄດ້ລູກ. ອໍ ລາວໄປແລ້ວບໍ່? ໂດຍ ບໍ່ເປັນຫຍັງ. ພຸ້ນ ພໍ່ເຖົ້າຢູ່ພຸ້ນ ພໍ່ເຖົ້າພຸ້ນນະ. ພໍ່ເຖົ້າ ສະບາຍດີພໍ່ເຖົ້າ. ນີ້ເບື້ອງດຽວອີກແລ້ວ ສອງເບື້ອງ. ສະບາຍດີເດີ. ນັ້ນ ອີກແລ້ວ. ໂດຍ ສະບາຍດີເດີ. ໂດຍ ພໍ່ເຖົ້າຢາກກິນຫຍັງພໍ່ເຖົ້າ? ຢາກກິນກາເຟ. ກິນກາເຟ. ໂອ້ ແນວມັກບໍ່ເວີຍ. ໃສ່ຢາ. ເຄີຍກິນກາເຟ ມີແຕ່ກາເຟກິນ. ກາເຟເປັນຊອງບໍ່? ເອີ. ກາເຟຊອງ ກາເຟຊອງ. ອໍ ຕົວເມັດ ຕົວເມັດມັນຍາກ ເຮົາຕ້ອງໄປບົດໄປຂົ້ວເອງ ມັນຫາຍາກ. ມີຂາຍບໍ່ແຖວນີ້? ເປັນຊອງກາເຟເຈເຮີບ. ບໍ່ມີຂາຍເລີຍແບບນັ້ນ. ເຄີຍກິນກາເຟເຈເຮີບ. ໂອ້ຍ ກາເຟ. ອໍ ຄັນໂຕເປັນຖົງນີ້ຢາກໄດ້ບໍ່? ມື້ໜ້າຊິຊື້ມາໃຫ້. ຢາກໄດ້ຄືກັນ. ມື້ໜ້າບັດລູກມາແລ້ວຊິຊື້ໃຫ້ເດີ. ໂດຍ ໂດຍ ໄປພັກຜ່ອນ. ມື້ໜ້າມາແລ້ວຊິຊື້ໃຫ້. ໂອ້ຍ ໄປບັດນີ້ໄອ້ວົງ ຢ້ານມືດຢ້ານຄ່ຳ. ກໍຊິໄດ້ລາ ລາກ່ອນນ້ອງເອີຍ. ມີແຕ່ຊິມາສົ່ງໃຫ້ຊ່ຳນັ້ນເດີ. ໂດຍ. ມືດຄັກແຈ້ງຄ່ຳແດ່ກໍຊິໄດ້ກັບ ໂດຍ ຂຶ້ນບ້ານພຸ້ນແຫຼະ ກັບບ່າວເຈັບ ເພາະວ່າຂີ່ລົດຈັກມາຄົນລະຄັນ ກໍຊິຄ່ອຍໄລ່ທະຍອຍກັນໄປ. ໂດຍ ໂດຍ. ລົດບ່າວວົງເອງກໍບໍ່ ຕາບໍ່ຮຸ່ງ ມີແຕ່ອາໄສບ່າວເຈັບນຳຂັບໄຕ່ໃຫ້ໄປກ່ອນ. ໂດຍ ໂດຍ. ເຮົາກໍຂີ່ນຳຫຼັງ. ມື້ອື່ນນີ້ບໍ່ໄດ້ມາເດີນ້ອງທະວົງເດີ. ໂດຍ. ມື້ອື່ນນີ້ບໍ່ໄດ້ມາ ເພາະວ່າອ້າຍໄປວຽກກ່ອນ. ບາງທີມື້ຮືຈຶ່ງວ່າກັນ ຄັນໄດ້ມາກໍຊິແຊັດບອກ ຊິໂທຫາ. ມີແຕ່ໃຫ້ເພິ່ນຂອບໃຈ. ໂດຍ. ເບິດ ເອົາ ຜູ້ນັ້ນ ເອົາໄປ ທາງນີ້ ທາງນີ້. ທາງນີ້ ແມ່ເຖົ້າໃຫຍ່ກໍມານັ່ງ. ໂດຍ. ນັ່ງໃກ້ໆກັບບ່າວວົງ. ອວຍພອນເປັນບໍ່? ດີໃຈ. ດີໃຈນຳເດີລູກເດີ. ໂດຍ. ຂອບໃຈຜູ້ໃຫຍ່ໃຈບຸນທີ່ໃຫ້ເຄື່ອງພວກລູກພວກຫຼານໄດ້ຮັບໄດ້ໃຊ້. ໂດຍ. ຂອບໃຈຫຼາຍໆ. ໂດຍ ໂດຍ ຂອບໃຈຫຼາຍ. ປະມານນີ້ ເອົາໃໝ່ເນາະ. ໄປ ບີບທາງລຸ່ມ ບີບ ໂດຍ ມາ ໄປ ບັດນີ້ກັບກ່ອນເດີ ບັດນີ້ເດີ. ທາງນັ້ນກໍບໍ່ມີແນວຝາກແນວຕ້ອນເດີ ທາງນີ້ເດີ. ໂດຍ ໂດຍ. ໂດຍ ເຮືອນກໍນີ້ແຫຼະ ເບິ່ງ ຊິໄປຖ່າຍໃຫ້ເບິ່ງພີ່ນ້ອງເອີຍ. ເຮືອນກໍນີ້ແຫຼະ ເບິ່ງເດີ ຂໍອະນຸຍາດຖ່າຍເດີ. ນີ້ເຮືອນຊານກໍປະມານນີ້. ມີແຕ່ມ້ຽນເດີ ເອົາແຕ່ມ້ຽນ ຄອຍຢ້ານໄຂ່ລະວັງແຕກເດີ. ມ້ຽນ ມ້ຽນ ມື້ແລງກໍ ນີ້ເຮືອນຊານ. ພໍໄດ້ມີແນວກິນແລ້ວກໍເອົາຜັກ ຂົ້ວໃສ່ໄຂ່ໃສ່ຫຍັງໄປຫັ້ນແຫຼະ ກິນຕາມບ້ານເຮົານີ້ແຫຼະເນາະ. ໄມ້ນຳອ້າຍເດີ. ມອດກ່ອນເດີ. ໂດຍ ໂດຍ ນີ້ເຮືອນກໍໄດ້ແຕ່ລະຫຼັງ. ໂທ້ ພີ່ນ້ອງເອີຍ ນີ້ທາງນີ້ກໍບໍ່ມີຫຍັງພີ່ນ້ອງເອີຍ. ມື້ໜ້າມື້ເນີມີເງິນມີຄຳແລ້ວກໍມາຊ່ອຍຈັກເກືອແປ້ງນົວພີ່ນ້ອງເອີຍ. ໂອເຄ ພີ່ນ້ອງເນາະ ບ່າວເຈັບກໍຂໍອະນຸຍາດຈົບຄລິບກ່ອນເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນເນາະ ອ້າຍເຄນນີ່ເນາະ ທີ່ໄວ້ວາງໃຈບ່າວເຈັບຕະຫຼອດມາ. ຈັ່ງໃດກໍຂໍໃຫ້ອ້າຍຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນ ແລະກະໃຫ້ລ່ຳໆລວຍໆ ສາທຸ. ໂອເຄ ພີ່ນ້ອງເນາະ ບ່າວເຈັບກະຂໍອະນຸຍາດຈົບຄລິບກ່ອນເນາະ ພໍ້ກັນຄລິບໜ້າ. ສຳລັບຄລິບນີ້ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ໄປ ບາຍບາຍພີ່ນ້ອງ.